ຢ່າມາເວົ້າບັນຫາກ່ຽວກັບຜູ້ຊາຍ ຜູ້ຊາຍເຮົາເວລາອາຍຸ 40-50 ຂຶ້ນໄປເນາະ ມັນຈະມີບັນຫາກ່ຽວກັບເລື່ອງນົກເຂົາບໍ່ຄ່ອຍຂັນ ເພາະວ່າຄົນເຮົາສູງອາຍຸແນ່ນອນເນາະ ເຮົາກໍເສັ້ນເລືອດມັນຈະບໍ່ຄ່ອຍແລ່ນ ພໍເສັ້ນເລືອດມັນບໍ່ຄ່ອຍແລ່ນ ນົກເຂົາມັນກໍຈະບໍ່ມາ ເອີ້ນວ່າເລືອດຂຸ້ນເລືອດໜຽວ. ຖ້າເປັນເລືອດຂຸ້ນເລືອດໜຽວເດ້ ມັນຈະເກີດຫຍັງຂຶ້ນ? ຈະມີບັນຫາກ່ຽວກັບເບົາຫວານ ຄວາມດັນເນາະ ມັນຈະເກີດຂຶ້ນກັບຜູ້ຊາຍຫຼາຍໆຄົນ. ແຕ່ມື້ນີ້ເຮົາມີສິນຄ້າເນາະ Happy Man Happy Man ຈະໄປຊ່ວຍກະຈາຍກ່ຽວກັບພວກເລື່ອງເລືອດເນາະ ເລືອດຂຸ້ນເລືອດໜຽວຊີ້ ກິນໄປມັນກະຈາຍເນາະ. ມີອ້າຍຄົນໜຶ່ງຢູ່ທີ່ຫຼວງນ້ຳທາ ເພິ່ນມີບັນຫາກ່ຽວກັບເລື່ອງຕ່ອມລູກໝາກ ແລ້ວກໍສອງມາກ່ຽວກັບຫົວໃຈ ແລ້ວກໍສາມມາເອີ້ນວ່າຄວາມດັນນະ ຂຶ້ນຕະຫຼອດເລີຍ. ແຕ່ຕອນນີ້ເພິ່ນໄດ້ມາໄດ້ກິນ Happy Man ແລ້ວເພິ່ນວ່າຄວາມດັນຢູ່ ເອົ້າ ນ້ອງ ຄວາມດັນຄືມາຢູ່ພາວະປົກກະຕິ ກໍຫົວໃຈກໍເລີ່ມມາຢູ່ພາວະປົກກະຕິ ມັນຈະບໍ່ເມື່ອຍວ່າເນາະ. ແລ້ວເພິ່ນກໍມາສັ່ງຊື້ອີກຫ້າກັບເນາະ ເພິ່ນມາສັ່ງຊື້ອີກຫ້າກັບເນາະ. ແລະເຈົ້າ Happy Man ເນາະ ມັນຈະບໍ່ໄປຊ່ວຍເລື່ອງດຽວນັ້ນເນາະ ມັນກໍຈະໄປຊ່ວຍກ່ຽວກັບເລື່ອງບັນຫາເລື່ອງຕ່ອມລູກໝາກຂອງຜູ້ຊາຍ ເພາະວ່າຜູ້ຊາຍເຮົາກໍຕ້ອງລະວັງເນາະ ຖ້າບັນຫາເລື່ອງກັບຕ່ອມລູກໝາກນີ້ ຖ້າມັນເກີດຂຶ້ນມານີ້ ມັນກໍຈະສົ່ງຜົນເນາະ ສົ່ງຜົນກ່ຽວກັບເຮົາຕ້ອງທ່ຽວຍ່ຽວຄືນໜຶ່ງສີ່ຫ້າເທື່ອນະ ມັນກໍຈະເລື່ອງສົ່ງຜົນບັນຫາເລື່ອງ ຖ້າເຮົານອນພັກຜ່ອນບໍ່ພຽງພໍ ມັນກໍຈະສົ່ງຜົນໄປເຖິງຕັບນຳນະ. ແລະຕ່ອມລູກໝາກນີ້ມັນຈະເຮັດຫຍັງເນາະ? ມັນຈະໄປຊ່ວຍສ້າງນ້ຳອະສຸຈິນະ ໄປສ້າງນ້ຳຫຼໍ່ລ້ຽງອະສຸຈິນະ ແລ້ວກໍເຮັດໃຫ້ພະຍາວະເພດຂອງເຮົາແຂງໂຕນັ້ນເອງ. ຖ້າບໍ່ມີມັນ ອັນນັ້ນກໍບໍ່ໄດ້ເນາະ ຖ້າບໍ່ມີມັນ ອັນນັ້ນກໍບໍ່ໄດ້. ເຮົາຕ້ອງທະນຸຖະໜອມກັນແດ່ ຫຼືວ່າເຮົາຕ້ອງຮັກສາ ຫຼືວ່າປ້ອງກັນມັນໄວ້ກ່ອນເນາະ ຢ່າລໍໃຫ້ມັນເກີດ. ພໍມັນເກີດມາປຶບນະ ແນ່ນອນເນາະ ມັນກໍຈະສົ່ງຜົນໄປຫາຊີວິດຄອບຄົວຂອງເຮົານັ້ນເອງເນາະ. ແຕ່ຫຼາຍໆທ່ານທີ່ໄດ້ກິນມາແລ້ວ ເພິ່ນບອກວ່າ ມັນເຮັດໃຫ້ເຮົາເນາະ ແບບອາລົມດີອີກນະ ມີກ່ຽວກັບອາລົມດີນຳ. ທ່ານໃດທີ່ຢາກຊື້ໄປກິນເນາະ ກໍຢ່າລືມອິນບັອກມາ ເພາະວ່າ Happy Man ຫຼາຍໆທ່ານກິນແລ້ວ ເພິ່ນບອກວ່າມັນບໍ່ແມ່ນຈະຊ່ວຍແຕ່ເລື່ອງນັ້ນເລື່ອງດຽວເນາະ ມັນເຮັດໃຫ້ສຸຂະພາບໄຂຂຶ້ນ. ເພິ່ນວ່າເຮັດໃຫ້ສຸຂະພາບຢູ່ງ່າຍກວ່າເກົ່ານ້ອງ. ກະມື້ນີ້ທ່ານໃດສົນໃຈກ່ຽວກັບ Happy Man ເນາະ ກໍຢ່າລືມອິນບັອກມາ ຫຼືວ່າໂທສອບຖາມກໍໄດ້ເນາະ. ສຸດທ້າຍນີ້ ຖ້າທ່ານຢາກປ້ອງກັນກ່ອນເນາະ ຢ່າລໍໃຫ້ມັນເປັນ. ຖ້າມັນເປັນແລ້ວ ເຮົາມີເງິນເທົ່າໃດກໍບໍ່ສາມາດທີ່ຈະມາຮັກສາເນາະ. ຕອນນີ້ເຮົາປ້ອງກັນໄວ້ກ່ອນ. ສຸດທ້າຍນີ້ຂໍໃຫ້ທຸກທ່ານເນາະ ທ່ານໃດຢາກຊື້ກິນກໍອິນບັອກມາ. ສະບາຍດີເຈົ້າ.